ຕົວກໍຄ່ອຍເອົາ ແກງພຸ້ນ ຂ້ອຍເອົາ ຂ້ອຍກໍກິນເລີຍເວີຍ. ເພິ່ນໃຫ້ ສຸກແລ້ວບໍ່ນ້ຳຮ້ອນ? ນ້ຳຮ້ອນ ໃຫ້ລົງມາຢູ່ ມາ ໂລກ ມາກິນບາດ ຄົນນີ້ ມາຟັງນິທານນີ້ພີ່ນ້ອງເອີຍ ມາເຝົ້າກອງບຸນມື້ນີ້ ເຮັດບຸນ ບຸນສູດບ້ານເນາະ ສິລິວັດເພິ່ນມາເບິດມື້ມື້ນີ້ ນີ້ແຫຼະ ຜູ້ມາງານກອງບຸນກໍໄດ້ນອນຢູ່ ສີ່ຫ້າເຖົ້າ ສາມສີ່ເຖົ້າ ບ້ານເຮົາບໍ່ຄືແຕ່ກີ້ແລ້ວພີ່ນ້ອງເອີຍ ເຮັດບຸນເຮັດສິນກໍໄດ້ ຜູ້ຊິມານອນເຝົ້ານີ້ກໍບໍ່ຫຼາຍປານໃດ ມາຟັງນິທານ ພໍ່ໃຫຍ່ເພິ່ນຊິເວົ້ານິທານໃຫ້ຟັງ. ເອົ້າ ມີຫຍັງພໍ່ໃຫຍ່ເວົ້ານິທານໃຫ້ສູ່ກັນຟັງ. ຄົນມາເກີດຫຼາຍແລ້ວບາດນີ້ ເພິ່ນວ່າ ເພິ່ນວ່າບອກວ່າ ຄັນຜູ້ໃດອັນທຸກຍາກຫຼາຍໃຫ້ຂຶ້ນມາສະເໜີເຮົາ ເຮົາຊິຊ່ວຍເຫຼືອ. ພະຍາຫັ້ນບໍ່? ອັນພະຍາແສນຫັ້ນແຫຼະ. ເອີ ເຮົາບໍ່ໃຫ້ລາວມາ ລາວພັກອັນເຝົ້າຢູ່ຫັ້ນ ມັນບໍ່ມີຄົນ ເຮັດແລ້ວກໍຈະໄປໃຫ້ອີກ. ບໍ່ໃຫ້ມາເອົາດອກ ເຮັດນາບໍ່ຢາກເຮັດອີ່ຫຍັງແລ້ວ ຂອງອັນ ຂອງວ່າຊິເອົາມັນອັນນັ້ນ ຂອງວ່າຊິໄປຫາເພິ່ນ ເພິ່ນຊິຊ່ວຍເຫຼືອຢູ່ແລ້ວ ຂອງວ່າຊິມີຜູ້ຊ່ວຍເຫຼືອຢູ່. ຫ້ວຍ ບາດນີ້ລະ ຂຶ້ນໄປຫາເພິ່ນລະບາດນີ້ ຂຶ້ນໄປ ໂອ້ ເຈົ້າມາຫຼາຍກະດອກກະເດຍແທ້ນີ້ວ່າຊັ້ນ. ພວກນີ້ມັນຄົນຂີ້ຄ້ານເດ້ນີ້. ບາດນີ້ເພິ່ນເລີຍ ໂທລະສັບໃຜລະ? ຕັດເຄືອເຂົາກາກ ບໍ່ໃຫ້ຂຶ້ນ ໃຫ້ລົງມາແລ້ວກໍບໍ່ໃຫ້ຟ້າໃຫ້ຝົນຕົກລົງມາ. 7 ປີປາຍ 7 ເດືອນ. ໂອ້ ທ່ຽງຄືນແລ້ວບໍ່? ໂທ້ ບາດນີ້ 7 ປີກໍຍັງ 7 ເດືອນອີກ 7 ເດືອນ. ໂອ້ ຫານ້ຳມາແຕ່ໃສກິນບາດນີ້ ຄວາມແລ້ງເດ້. ໂອ້ຍ ຄົນຈົນວ່າຊິຕາຍດັບ ເບິດ ກິນນ້ຳກິນໃນບາດ ບາດນີ້ພວກສັດສາວາສິ່ງກໍອຶກກະທຶກແລ້ວບາດນີ້ ໄປກິນກາເຟກໍແລ້ວແລ້ວ. ໝໍພະຍາຄັນຄາກວ່າ ໄປ ເຮົາຊິພາໄປເລັວ ພະຍາແຖນ ວ່າຊັ້ນ. ຊິໄປຈັ່ງໃດ ເຄືອເຂົາກາກເພິ່ນກໍຕັດແລ້ວວ່າຊັ້ນ. ຕັດກໍບໍ່ຍາກດອກ ເຮົາຊິບອກໃຫ້ອັນພະຍາປວກກໍ່ໂພນຂຶ້ນ ຈົນຮອດເມືອງພະຍາແຖນພຸ້ນແລ້ວວ່າຊັ້ນ. ໂອ້ ເອົາວອມຂຶ້ນຈັກໜ່ອຍແດ່ ຜູ້ເລົ່ານິທານ ບໍ່ເຫັນຕາ ຍັງເຫັນໜ້າເຫັນຕາ. ພະຍາປວກກໍ່ຂຶ້ນຮອດອີ່ຫຼີ ຮອດພະຍາແຖນນະ. ໂອ້ ພາກັນຫຼັ່ງໄປລະບາດ ບໍ່ຈັກເສືອ ບໍ່ຈັກໝູ ຈັກອີ່ຫຍັງແລ້ວ ອັນສັດສາວາສິ່ງ ສັດສາກໍແມ່ນທຸກຢ່າງແລ້ວເນາະ. ພ້ອມກັນຂຶ້ນໄປ ໄປລະບາດນີ້ ພະຍາແຖນຖາມວ່າ ພວກໝູ່ໂຕຂຶ້ນມາອີ່ຫຍັງມາຫຼາຍແທ້ວ່າຊັ້ນ. ຫ້ວຍ ມາຫາພະຍາແຖນນີ້ແຫຼະ ຢາກໃຫ້ພະຍາແຖນນີ້ແຕ່ງຟ້າແຕ່ງຝົນລົງໄປຄືເກົ່າຫັ້ນແຫຼະວ່າຊັ້ນ. ໂອ້ ຝົນ ຍາມເຮັດໄຮ່ເຮັດນານີ້ລົງມືເດືອນໃດ? ເດືອນ 6 ວ່າຊັ້ນ. ໂອ້ຍ ເຮົາມັນຊິຈັກເດືອນ 6 ວ່າຊັ້ນ. ຄັນຊັ້ນນະ ໃຫ້ພວກເຈົ້ານະເຮັດບຸນບັ້ງໄຟ ຫຼືເຮັດບັ້ງໄຟຈູດຂຶ້ນມາຫາເຮົາ. ໂອ້ ເຮົາຈັ່ງຊິຈັກເດືອນ 6. ບາດນີ້ແຫຼະ ມີບຸນເດືອນ 6 ເດືອນນັ້ນ ບຸນບັ້ງໄຟເນາະ. ແນວນັ້ນຕິ. ເພິ່ນລະຖາມວ່າ ຮວງເຂົ້ານັ້ນຊິເອົາຍາວປານໃດວ່າຊັ້ນ. ໝໍເສືອອັນນັ່ງຢູ່ໃກ້ໆພະຍາຄັນຄາກວ່າ ເອົາສ່ຳຫາງຂ້ານ້ອຍນີ້ແຫຼະວ່າຊັ້ນ. ໂອ້ ພະຍາຄັນຄາກວ່າບໍ່ໄດ້ ເອົາ 3 ວາແງນ ພະຍາອົງຄັນຄາກ ຄັນນະອຶດຢາກແທ້ ມາຂ້າຫຼອກໜັງຕິ ເອີ ວ່າ ນະ ຢ່າວ່າເຂົາຫຼອກໜັງເພິ່ນ. ຈະວ່າຫຼອກໜັງຄູ່ມື້ນີ້ເນາະ. ນະ ມັນອຶດເຂົ້າເດ້ ຄົນອຶດເລີຍຄູ່ມື້ນີ້. ແນວນີ້ແຫຼະ ຮວງເຂົ້າມັນສັ້ນ ເພາະເພິ່ນຮັບປະກັນເດ້. ນັ້ນໆ ມັນມີທີ່ມາຂອງມັນ. ເອົາສ່ຳຫາງເສືອນັ້ນກໍ ນັ້ນແຫຼະ ໄດ້ຊິອຶດກິນເນາະ. ມັນຊິອຶດກິນ ຫາງເສືອມັນກໍພີເວີຍ. ເວົ້າ ມັນຊິໄດ້ເປັນວ່າແລ້ວ ຫາງເສືອໃຫຍ່ເວີຍ. ຮວງໜຶ່ງກໍໄດ້ເປັນສອບແຫຼະ. ເອົາ ຕໍ່ໄປອີກ ບາດນີ້ເປັນຈັ່ງໃດອີກ? ເອົາ ເວົ້າຕໍ່ອີກ. ເອົາ ເວົ້າຈົນອັນນັ້ນພຸ້ນແຫຼະ ສຸດໆ. ຈົບແລ້ວບໍ່ບາດນີ້? ສຸດແລ້ວເດ້. ເອົາ ເອົາ ຄືສຸດໄວແທ້ ບໍ່ທັນໄດ້ເລ້ວຊ້ຳ. ເອີ ທັນໄດ້ອັນ ຍັງບໍ່ທັນໄດ້ເລ້ວ. ຂຶ້ນເລວຊ້ຳ. ໃຊ່ ຂຶ້ນເລວພະຍາແຖນນັ້ນ. ເອົ້າ ບໍ່ຂຶ້ນຈັ່ງໃດ ກໍຍັງວ່າພາກັນຂຶ້ນໄປ ບໍ່ຈັກເສືອຈັກ ຂຶ້ນບໍ່ໄດ້ ເພິ່ນຕັດເຄືອເຂົາກາດອັນນີ້. ເອົ້າ ຕັດເຄືອເຂົາກາດນັ້ນ ພະຍາຄັນຄາກນັ້ນ ຕັ້ງໃຫ້ພະຍາປວກນີ້ກໍ່ໂພນຂຶ້ນຈົນຮອດ. ໂອ້ ຈັ່ງໄດ້ຂຶ້ນໄປຕີ. ຈົນໄປຮອດເມືອງພະຍາແຖນບາດນີ້. ຈັ່ງໄດ້ໄປສູ້ ກັນ ຕີໄປດ້ານໜ້າມັນຊິເຢັນນີ້ ຕີບັດນີ້ໂລດນີ້ ພໍດີເລີຍ. ຈັ່ງໄດ້ໄປສູ້ຢູ່ຫັ້ນ. ຈະນອນມັນເຢັນກ່ອນນະ ນ້ຳຮ້ອນ. ເອົາແມ່ ເອົາໃສ່ຕິຊະ. ໃສ່ຫັ້ນໂລດ. ເອົາ ກິນກາເຟ. ກິນກາເຟກ່ອນ. ມີຈັກຄົນແລ້ວມາເຝົ້າກອງບຸນເນາະ ນີ້ເບິ່ງ ໜຶ່ງເຖົ້າ ສອງ ສາມ ຊາຍສາມ ຍິງສີ່ ຊາຍສີ່ ຍິງສາມ. ພຸ້ນ ນອນຢູ່ພຸ້ນກໍສອງ ສອງ ສີ່ ຫົກ ເຈັດຄົນເນາະ. ກໍນັບເຈົ້າຂອງເອງ. ເຈັດ ເຖິງເຈົ້າຂອງ ລືມນັບນີ້ແຫຼະ ກອງບຸນກໍໄດ້ ແມ່ນ ສີ່ ຫ້າ ຫົກ ເຈັດ. ຕົ້ນເງິນຕົ້ນຄຳ ແມ່ນຫຍັງເກາະນີ້ ເພິ່ນເອີ້ນຫຍັງເກາະນີ້ນະ? ຫໍທະມາດ. ຮະ? ຫໍທະມາດ. ແມ່ນບໍ່ ຫໍທະມາດບໍ່? ອັນນີ້ວ່າຫໍທະມາດ ໂຕແມ່ນເພິ່ນຂຶ້ນນັ່ງເທດມາທີ່ ບໍ່ແມ່ນບໍ່? ຫໍທະມາດກອງບຸນ. ໂອ້ ບໍ່ແມ່ນຫໍທະມາດຢູ່ວັດ ຢູ່ວັດຫໍທະມາດຕ່າງຫາກອີກ. ອັນນີ້ ເພິ່ນເທດກັນເທດຫຍັງ ຫຍັງ ນ້ຳມົນເດ້ນີ້ເນາະ. ນ້ຳມົນ ເພິ່ນສູດມົງຄົນນີ້ ນີ້ ຕົວນັ້ນກໍເປັນແກ້ວນ້ຳມົນ ນ້ຳອັນນັ້ນ ແມ່ອອກແມ່ຕົນເອົາລົງມາໃຫ້ເພິ່ນສູດໃສ່ຫີນແຮ່ຫີນຊາຍ ພາຍ ມື້ອື່ນກໍຊິມີ ຍາມມື້ເຊົ້ານີ້ມີທົ່ງໄດ໋ເນາະ ທົ່ງໜ້າງົວໄດ໋ເນາະ ມາ ງົວແລ້ວ. ຈົບໄປນິທານຄັນຄາກເນາະ ສູ່ພະຍາແຖນ. ເອົາເລື່ອງໃໝ່. ມີນິທານເລື່ອງໃດອີກບາດນີ້? ມີເບິດນິທານນີ້ ເອົານິທານໃໝ່ອີກ. ໄມ້ເປື່ອຍເນາະ ແກະໄມ້ເປື່ອຍ. ມື້ນັ້ນຈັກເທົ່າໃດຄະ. ອັນນີ້ເຮົາທຳບຸນ ເຮົາຊິອອກໄປລາດ ເກັ່ງ ຈົນເອົາເຈົ້າພະຍາເອົາມາແຂ່ງ. ໂອ້ ເອົາຄົນສູບຊາເກັ່ງນະມາແຂ່ງກັນ ມາແຂ່ງກັນຊາຕໍ່ຊານະ. ໂອ້ ຄືຈັ່ງຫຼານສາວເມືອງເນາະ. ຈັ່ງວ່າອັນນັ້ນມາແລ້ວກໍ ຮອດເມືອງແລ້ວບໍ່? ຈັ່ງວ່າມາສູບ ຈັ່ງວ່າ ຈົນວ່າອັນສູບມັນອັນນັ້ນຫຼາຍຈົນລະເບີດ ທ້ອງລະເບີດຕາຍ. ເພາະມັນຄວນບໍ່ໃຫ້ອອກເດ້. ມີແຕ່ເກີນກິນເລື້ອຍໆ. ອັນນັ້ນຈັ່ງວ່າ ຈົບແລ້ວບໍ່? ເອົາ ເວົ້າກັນຕາມອັນນັ້ນ ພໍ່ໃຫຍ່ຂັນຕະກີ້. ຈົບແລ້ວ. ວ່າມີແຕ່ວ່າ ບໍ່ທັນໄດ້ອີຫຍັງສຳນາ ບໍ່ແລ້ວ ຂອງອັນຕົ້ນຕໍມັນມາ ໃນບາງຊ່ວງບາງຕອນ ກະດຽວໄດ້ຍາວ. ເດ້ ອັນທີ່ເວົ້າໄປສຸດນະມັນຫຼາຍ. ໂອ້ ໄດ້ຍິນແຕ່ພໍ່ເວົ້າບາດແນວໜຶ່ງ ຍັງວ່າຄືຂ້ອຍວ່າຫັ້ນແຫຼະ ໝໍຂີ້ຊານັ້ນສູບຊາເກັ່ງ. ສູບຊານັ້ນ ສູບ ສູບແລ້ວກໍນອນເວັນ ພໍ່ແມ່ກໍບໍ່ຈັກຫຼາຍແຫຼະ ນອນສູບ ນັ່ງສູບ ກິນນຳພໍ່ນຳແມ່ຂີ້ຄ້ານ ຂີ້ຄ້ານ ບໍ່ເຮັດຫຍັງອັນນັ້ນ ບໍ່ເຮັດຫຍັງ. ເພິ່ນເລີຍໄປໂຜດ ເພິ່ນຊັງ ເອົາໄປໂຜດຢູ່ປ່າທີ່ມີເສືອ ມີສິງ ມີຍັກພຸ້ນແຫຼະ ໃຫ້ພວກນັ້ນກິນ. ເອີ ອາໄສຊິໃຫ້ຍັກກິນ. ໄປກໍໄປໂຜດໄວ້ ເທື່ອກໍໄປແລ້ວ ເທື່ອບໍ່ຢ້ານອີ່ຫຍັງແຫຼະ ໄດ້ຊາເຕັມຖົງໄປ ຖົງຍາມໄປ ມາເທິງບັ້ງມັນ ຊອຍສູບຜູ້ດຽວ. ຫ້ວຍ ໝໍອັນນັ້ນ ຍັກມາເຫັນກໍສັງເກດແຫຼະ ຊິມາກິນຄົນ. ມາບັດຄົນບັດກິນຟືນກິນໄຟໄດ້ ສູບມາ ມາບຊອຍແລ້ວກໍຈ້ຳເປັນກອງເປັນກອງ. ຍັງສູບບໍ່ໄດ້ເນາະ. ເອີ ຍັງກິນບໍ່ໄດ້ ຍັງກິນບໍ່ໄດ້ ຈົນໄດ້ສູບແລ້ວ ເທີເລືອດເຫັນຢູ່ໝໍຍັກມານັ້ນ. ເທີບັດບໍ່ຢ້ານ ສູບຊາມາເມົາ ສູບ ໂຊຕາຍຢູ່ແລ້ວ ໂຊຕາຍແຫຼະ. ເອົ້າ ວ່າຊັ້ນ ກູກິນກອງນີ້ ກູຊິກິນກອງນັ້ນ ເທີນັບ ຄົງເຮັດໄດ້ຫຼາຍກອງໄວ້ຊານະ. ກິນກອງນັ້ນ ກູຊິກິນກອງນີ້ອີກ ກິນກອງນີ້ ກິນກອງນັ້ນ ກິນຮວມບັກອັນນັ້ນ. ເອີ ເພິ່ນບໍ່ ໂອ້ຍ ໝໍຍັກກໍໂດຍໂລດແຫຼະ ຍອມແລ້ວໂລດ ຢາກກິນກໍນ້ອຍທອນໂລດແລ້ວ. ຂອງເທີກໍບໍ່ເຫັນ. ເອີ ຢາກໄດ້ຫຍັງກໍນ້ອຍກໍຊິໃຫ້ ວ່າຊັ້ນ. ຢາກໄດ້ເກີບແກ້ວຂະນ້ອຍກໍຊິໃຫ້ ຢາກໄດ້ເງິນໄດ້ຄຳຂະນ້ອຍກໍຊິເອົາໃຫ້ບາດ. ເທີກໍບໍ່ເອົາຊະ. ເອົາ ເອົາແລ້ວ. ເອົາແລ້ວ ໄດ້ເກີບແກ້ວເງິນຄຳກໍຫໍມາບ້ານ ວີດໆ ແລ້ວໃສ່ເກີບແກ້ວເວີຍ. ໂອ້ ວີດໆ ມາ. ຫໍໄດ້ເສີຍ ຫໍໄດ້ເສີຍແລ້ວໄດ້ເກີບແກ້ວ. ມາກໍຫ້ວຍ ກັບມາເອົາກໍຢາກລອງຢາກໃສ່ແຫຼະເກີບແກ້ວ ລອງ ພໍໄດ້ລອງກໍຫໍວີດໆ ຂຶ້ນເທິງຟ້າພຸ້ນ. ຫໍເຫີນເດີນອາກາດໄດ້. ໃຊ່ໄໝ ມັນມ່ວນ. ເລື່ອງອັນ ມັນມີທີ່ມາມັນໄດ໋ ອັນ ເພິ່ນເວົ້າວ່າ ອັນ ຢ່າຂີ້ຖີ່ເດີລູກ ລະວັງງູກ່ຽວເດີນີ້. ມັນກໍມີທີ່ມາຂອງມັນ ມີນິທານ. ມີແລ້ວເວີຍ ນິທານ ຕົວມັນຄືນິທານ. ມີນິທານເລື່ອງໜຶ່ງເນາະ ນິທານກ່ຽວກັບ ຄັນຂີ້ຖີ່ໄດ້ງູກ່ຽວ ເພິ່ນວ່າ ມີສອງສ່ຽວ ສ່ຽວນະ ສ່ຽວຄົນທຸກຜູ້ໜຶ່ງນະ. ຫາເຂົ້າຂາດແລງແກງຂາດໝໍ້. ຫາເຂົ້າຊິກິນກໍບໍ່ມີ. ສ່ຽວຜູ້ໜຶ່ງພັດເຂົ້າບໍ່ອຶດບໍ່ຢາກ. ແຕ່ກີ້ຄັນເຂົ້າເຕັມເລົ້າເຕັມເຍຍນີ້ ຄົນມີເດ້ເພິ່ນເອີ້ນເນາະ. ຄົນຮັ່ງຄົນມີໄດ໋ແຕ່ກີ້ ເຂົ້າຫຼາຍ. ໄປບັດມອນ ຄົນທຸກນີ້ ທຸກຈົນຫາເຂົ້າຊິກິນກໍບໍ່ມີ. ແຕ່ວ່າໝໍນີ້ມີໝາໝານ. ໝໍນີ້ມີໝາໝານ. ໝໍທຸກນີ້ ໝໍທຸກນີ້ ແຕ່ລະມື້ໄປຫາຂົວແລ່ນ ຂົວເຕົ່າຂົວແລ່ນ ຫາບແລ່ນມາແລ້ວກໍມາຂໍເຂົ້າ. ແລກເຂົ້າ ແບບສະໄໝບ້ານເຮົາແຕ່ກີ້ເດ້. ແຕ່ກີ້ກໍມີແຕ່ເອົາເຕົ່າແລ່ນໄປຂໍເຂົ້າໄດ໋ແຕ່ກີ້ເນາະ. ແມ່ນແຫຼະ. ມັນຫຼາຍ ມາກໍໄປຊວນແຫຼະ ໝໍອັນຄົນມີ ຄົນຮັ່ງຄົນມີຢາກກິນແລ່ນມື້ນັ້ນ. ກໍເລີຍວ່າ ມາຊວນສ່ຽວ ເຮີ້ຍສ່ຽວ ວ່າຊັ້ນ ເຮົາຢາກກິນແລ່ນ ໄປຫາແລ່ນນັ້ນ ພາເຮົາໄປຫາແລ່ນແດ່ ວ່າຊັ້ນ. ໝໍນີ້ວ່າໄປກໍໄດ້ຢູ່ສ່ຽວ ແຕ່ວ່າກູບໍ່ມີເຂົ້າເດ້ ວ່າຊັ້ນ ເຂົ້າຊິຫໍ່ໄປກິນ ມຶງເຜື່ອກູໄດ໋. ວ່າຊັ້ນ ເຂົ້າກູຊິເຜື່ອດອກ ວ່າຊັ້ນ ມຶງນັ້ນໄດ້ແຕ່ໝາໄປ ພໍແລ້ວ ວ່າຊັ້ນນະ. ໄປແລ້ວບາດ ແລ່ນມັນຫຼາຍແຕ່ກີ້. ໄປວິດບ້ານໜ້ອຍດຽວນີ້ກໍພໍແຫຼະ. ໝາເຫົ່າງອກໆໆ ແລ່ນໄປເບິ່ງແຫຼະ. ໄປນຳມື້ນີ້ກໍໄດ້. ຄືພໍ່ໃຫຍ່ນະເນາະ ຜົວເຈົ້ານະ ພໍ່ໃຫຍ່ໜູນີ້. ໝາໝານແຕ່ກີ້ ໝາເຫົ່າງອກໆ ແລ່ນໄປເບິ່ງ ພັດແມ່ນເຫັນຄົກມົກຢູ່ງ່ອຍຄືກະປອມນີ້. ເອົາບ່ວງຄ້ອງຄ້ອງເອົາ ໄດ້ ເລາະໄປອີກ ໝາເຫົ່າງອກໆໆອີກ ຄ້ອງເອົາ ໄປໄດ້ຫຼາຍໂຕແລ້ວແລ່ນ. ພໍດີທ່ຽງຢາກກິນເຂົ້າແລ້ວບາດນີ້ ສອງສ່ຽວ ໄປໆໆ ສ່ຽວ ວ່າຊັ້ນ. ແບບວ່າຫິວເນາະ. ພໍແລ້ວ ຢາກກິນເຂົ້າແລ້ວວ່າຊັ້ນ ໄປເຮັດກິນເຂົ້າຈັ່ງຫາຕໍ່. ກໍມາເຮັດແລ່ນກິນແລ້ວ ສອງສ່ຽວສອງຄົນຕົວນັ້ນເນາະ. ມາປີ້ງແລ່ນກ້ອຍຄັກແນ່ເດ້. ກ້ອຍສຸກແລ້ວກໍເອີ້ນກັນມາກິນແຫຼະ ສອງສ່ຽວ ມາໆໆ ສ່ຽວ ມາໆ. ມາກໍໝໍນັ້ນກໍໄຂເຂົ້າມາ ເອົາເຂົ້າມາ ເອົາເຂົ້າມາ ວ່າຊັ້ນ. ເຂົ້າມາແລ້ວເວີຍ ເຂົ້າຫໍ່ດຽວ. ໝໍສ່ຽວບໍ່ໄດ້ຖືເຂົ້ານີ້ກໍຊິລ່ວງໃສ່ເຂົ້າສ່ຽວຫັ້ນແຫຼ້ວ ຄືຫໍ່ເຂົ້າຈັ່ງຊີ້. ກໍຊິຍຸບ ຊິຈົກເອົາເຂົ້າ ຢຸດສ່ຽວ ວ່າຊັ້ນ. ໂອ້ ໝໍນັ້ນວ່າ ເຂົ້າກູເດ້ສ່ຽວ ວ່າຊັ້ນ. ມຶງບໍ່ໄດ້ຖືເຂົ້າ ແລ່ນນີ້ແລ່ນນຳກັນສ່ຽວ ກິນນຳກັນແລ່ນນີ້ ວ່າຊັ້ນ. ມຶງກິນແລ່ນນັ້ນແຫຼະ ວ່າຊັ້ນ. ເຂົ້າບໍ່ໄດ້ ເຂົ້າກູບໍ່ໄດ້ໃຫ້ກິນນຳເດ້ ເຂົ້າບັດຫໍ່ບໍ່ຫຼາຍສ່ຽວນັ້ນກໍໄດ້. ຄົນມີຫາກແຕ່ວ່າຂີ້ຖີ່ ໝໍນີ້ ຄົນຂີ້ຖີ່ບໍ່ເອົາໄປຫຼາຍ ປານດຽວກິນນຳ. ໂອ້ຍ ເຮັດຈັ່ງໃດ ໝໍນີ້ກໍກິນແຕ່ແລ່ນດີດອກ ມັນກໍບໍ່ອຸ່ນທ້ອງແຫຼະເນາະ ກິນແລ່ນດີດອກ. ໂອ້ຍ ຂອງເຂົ້າບໍ່ມີ. ໝໍນີ້ກໍຈົກປັ້ນເຂົ້າມາສ່ຽວເນາະ ຈົກປັ້ນເຂົ້າມາແລ້ວກໍຍຸບກ້ອຍແລ່ນ ກໍ ກິນກັບອັນກ້ອຍແລ່ນຫັ້ນ ກໍມາເດໃສ່ປາກຄືປາກເຈົ້ານີ້ແຫຼະ. ເດໃສ່ແລ້ວ ເອົາສ່ຽວ ວ່າຊັ້ນ. ມາກິນ ອ້າປາກ ອ້າປາກ ເຮັດຄືຊິປ້ອນນະ ຈົນວ່າວາບເຂົ້າປາກເຈົ້າຂອງ. ເຮັດແບບ ເຮັດຫຼອກລໍ້ສ່ຽວ ເຮັດໃສ່ນັ້ນນະ ຈັ່ງໃດ ເອົາສ່ຽວ ວາບເຂົ້າປາກເຈົ້າຂອງ. ໂອ້ ສ່ຽວເອີຍ ວ່າຊັ້ນ ຄັນມຶງໄດ້ກິນເຂົ້າຄ່ຳນີ້ ມຶງຄືຊິມີແຮງເນາະສ່ຽວ ວ່າຊັ້ນ. ໝໍກໍ ໂອ້ ກໍມີແຮງແລ້ວ ໝໍນີ້ວ່າ ກິນແຕ່ແລ່ນດີດອກ ມັນກໍບໍ່ຄັກແລ້ວ ວ່າຊັ້ນ. ກໍເຮັດຢອກຄືເກົ່າຫັ້ນແຫຼະ ຕາມພາສາເດີແຫຼະ ຊິໄດ້ຕີເອົາ. ໂອ້ ຈົນກິນເຂົ້າແລ້ວແລ້ວບາດນີ້ ໝໍນັ້ນກໍກິນແຕ່ແລ່ນ ຈົນອີ່ມແລ້ວ ອີ່ມແຕ່ແລ່ນ ກໍເລີຍປັນແລ່ນກັນບາດນີ້. ໝໍນີ້ວ່າ ໝໍຄົນຮັ່ງຄົນມີນີ້ ອ່ານວ່າມັນພໍກິນພໍຢາກເລີຍເດ້ເທີ ໄດ້ຫຼາຍໂຕແຫຼະ. ໄປສ່ຽວ ປັນແລ່ນກັນວ່າຊັ້ນ ປັນໂພດແລ່ນ ຊິເມືອໄດ້ບາດນີ້ ປັນແລ່ນໄດ້ແລ້ວກໍຊິເມືອ. ໝໍຄົນທຸກນີ້ບໍ່ເມືອຕິ ໝໍນີ້ ຢາກໄດ້ຫຼາຍເພື່ອຊິໄປຫາຂໍເຂົ້າຕໍ່ອີກ. ເມືອ ແຕ່ວ່າໝໍນີ້ຊິລໍເມືອ ຄົວເມືອ ໝໍນີ້ກໍເມືອແຫຼະ. ໝໍຄົນມີນີ້ ປັນເອົາແລ່ນແລ້ວກໍຫອບເມືອຜູ້ດຽວ ເມືອນຳທາງວ່າບໍ່ທັນຮອດບ້ານ ງູເຫຼືອມໃຫຍ່ລັດທາງ. ລັດທາງສ່ຽວຫັ້ນ ລັດທາງສ່ຽວຜູ້ເມືອກ່ອນນະ ມັນກໍກ່ຽວເຂົ້າແລ້ວບາດນີ້. ງູເຫຼືອມກ່ຽວເຂົ້າ ຮັດເຂົ້າ ຮັດເຂົ້າໂລດ ລົ້ມຢູ່ກາງທາງຜູ້ດຽວເລີຍ ຢູ່ຫັ້ນແຫຼະເທື່ອໃດ. ໝໍສ່ຽວຜູ້ນີ້ກໍເລາະມາ ເລາະມາ ກໍໄປເຫັນແລ້ວເນາະ ໝາເຫົ່າງົກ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 . ເທີກໍວ່າໝາເຫົ່າແລ່ນ ແລ່ນໄປໃສ ແລ່ນໄປໃສບາດ ແລ່ນໄປໃສ ບັດແມ່ນສ່ຽວນອນເຮັດກຶ່ງດຶງຢູ່ ງູກ່ຽວຮັດ. ເຮັດຈັ່ງໃດບາດ ມາ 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 ສ່ຽວຊ່ອຍກູແດ່ ຊ່ອຍກູແດ່ ແລ້ວຊິຕາຍແລ້ວ ຢູ່ມັນຮັດເຂົ້າ ມັນຮັດເຂົ້າເລີຍ ມາຊ່ອຍກູແດ່ສ່ຽວ ວ່າຊັ້ນ ຄັນມຶງຕັດອອກໃຫ້ນີ້ ກູຊິໃຫ້ງູເຄິ່ງໜຶ່ງ. ຍັງຂີ້ຖີ່ຢູ່ ອັນສ່ຽວນະ ຄັນມັນເອົາອອກໃຫ້ ຍັງຊິໃຫ້ເຄິ່ງດຽວ ງູນະກໍໄດ້ ຍັງບໍ່ໃຫ້ເບິດຢູ່ ຄວາມຂີ້ຖີ່ນະໝໍນັ້ນ. ໝໍນີ້ກໍເລາະຢູ່ຫັ້ນແຫຼ້ວ. ເປັນໄດ ເຈັບບໍ່ສ່ຽວ? ຄືກັນນັ້ນແຫຼະ. ເບິ່ງສ່ຽວວ່າຊັ້ນ ຕົກພ້າມາແຕ່ກະດາບ ຈຶດ ໂລດໝໍກໍໄດ້. ເຮັດຄືຊິຟັນງູນີ້. ຄັນກູຕັດຈຸດວາງນີ້ນີ້ ມຶງຄືຊິມີແຮງເນາະສ່ຽວ ງູມັນຊິໝ້າຍອອກນີ້ ມຶງຄືຊິມີແຮງຍາວເນາະສ່ຽວ. ຊິເວົ້າຄືເພິ່ນຫັ້ນແຫຼະເນາະ. ເພິ່ນກໍ ໂອ້ຍ ມີແຮງແລ້ວສ່ຽວ ຄືກັນນັ້ນແຫຼະ. ຊ່ອຍກູແດ່ສ່ຽວ ຊ່ອຍກູແດ່. ໝໍນີ້ກໍເຕັດອີກຄືເກົ່າຫັ້ນແຫຼະ. ເບິ່ງ ກູຊິຕັດເອົາໃຫ້ສ່ຽວ ເບິ່ງ ຈຶດ ຄ່ອຍປົງລົງແປະ ຕ້ອງ ພໍດີງູນະມັນຕື່ນ ຮັດເຂົ້າອີກບາດນີ້. ມັນຕື່ນ ງູຍັງຮັດເຂົ້າຊິຕາຍ ແອະ ແລ້ວເພິ່ນບາດນີ້ ຍັງເຈັບເຂົ້າເລີຍ. ເຈັບເຂົ້າ ຊ່ອຍກູແດ່ສ່ຽວ ຊ່ອຍກູແດ່ ວ່າຊັ້ນ. ຖ້າມຶງເອົາອອກໃຫ້ໄດ້ ກູຊິໃຫ້ເບິດໂຕງູນີ້ກໍໄດ້ ວ່າຊັ້ນບາດນີ້ ໃຫ້ເບິດ. ໝໍນີ້ກໍຢອກຢູ່ຫັ້ນແຫຼະ ຄືເທີຫຼໍ່ຄຳເຂົ້າຫັ້ນແຫຼະ. ເຮັດແບບຄືກັນນັ້ນແຫຼະ. ຊຸມນ້ຳລາຍເນາະ. ໂອ້ຍ ຊິຕາຍງ່າຍເດ້ ມັນກ່ຽວ ເທີຈັ່ງໄດ້ຊ່ອຍບາດນີ້ ຕັດງູອອກມາໄດ້ ງູໄດ້ແລ້ວ ມີແຮງແລ້ວບາດນີ້ ກໍເລີຍພາກັນມາບາດນີ້ ມາຮອດເຮືອນ ເທີກໍສຳນຶກເຫັນບຸນຄຸນບາດນີ້ ອີ່ຫຍັງກໍເອົາໃຫ້ສ່ຽວຜູ້ທຸກນັ້ນເບິດບາດນີ້ ເອົາ ກູບໍ່ເອົາ ກູໃຫ້ມຶງ ວ່າຊັ້ນ. ເທີກໍເອົາໄວ້ໜ້ອຍໜຶ່ງ ກໍໃຫ້ສ່ຽວຜູ້ນັ້ນເບິດ ແລ່ນຕໍ່ປັນກັນນະກໍໄດ້. ເທີເອົາໄວ້ໂຕໜຶ່ງ ພໍໄດ້ກິນ ງູເຫຼືອມກໍເອົາໃຫ້ ເຂົ້າໃນເລົ້າກໍງັດໃຫ້ສ່ຽວບາດນີ້. ຮູ້ຈັກບຸນຄຸນ ຮູ້ຈັກບຸນຄຸນແລ້ວ ເຂົ້າໃນເລົ້າເອົາໃຫ້ເບິດ ປັນໃຫ້ສ່ຽວ ບໍ່ໃຫ້ອຶດໃຫ້ ບໍ່ໃຫ້ອຶດໃຫ້ຫິວບາດນີ້. ເທີລະສຳນຶກເຫັນບຸນຄຸນສ່ຽວວ່າຊ່ອຍ ຈັ່ງວ່າເພິ່ນເວົ້າມາ ຜູ້ເຖົ້າຜູ້ແກ່ເພິ່ນວ່າ ຢ່າຂີ້ຖີ່ເດ້ ລະວັງງູກ່ຽວເດ້ລູກ. ມັນມີນິທານເລື່ອງໂຕນັ້ນມາ. ນີ້ແຫຼະ ຈັ່ງວ່າ ຄັນຂີ້ຖີ່ແລ້ວງູກ່ຽວ ເພິ່ນວ່າ ມັນມາເລື້ອຍໆ ນະ ຈັ່ງວ່າມັນມີທີ່ມາຂອງມັນໄດ໋ ເພິ່ນເວົ້າ. ມັນກໍມາແຕ່ພຸ້ນແຫຼະ. ຜູ້ເຖົ້າໂບລານແມ່ນບໍ່ພໍ່ໃຫຍ່? ມັນມີ ແຕ່ວ່າມັນ ອັນນີ້ກໍຈື່ເພິ່ນເວົ້າ ກໍເລີຍເລົ່າສູ່ກັນຟັງນິທານເນາະ. ອັນນີ້ກໍໄດ້ ມັນມາແຕ່ພຸ້ນແຫຼະ ແຕ່ຄາວໄດ້ພຸ້ນແຫຼະເນາະ. ມັນກໍມີ ມັນກໍແມ່ນດີໆໄດ໋ ນິທານໂຕນີ້ໄດ໋. ວ່າງູເຫຼືອມມັນກ່ຽວ ມັນຢາກກິນອັນນີ້ເນາະ ງູເຫຼືອມເນາະ. ມັນກໍເຮັດແບບວ່າອັນ ຄືກັນກັບອັນເພິ່ນນັ້ນ ຜູ້ອັນຫຼໍ່ປັ້ນເຂົ້າ. ເອົາປັ້ນເຂົ້າຊິປ້ອນໃສ່ປາກແລ້ວ ເພາະວ່າມົນບາບ ຜູ້ອັນຫິວເຂົ້ານັ້ນເປັນຄົນບຸນ. ມີພາລະ ສົມມຸດວ່າ ບັດໝໍຜູ້ອັນລວຍນີ້ພັດຊິເປັນຄົນບາບບາດ. ຂອງແບບວ່າບໍ່ມີບຸນຄຸນກັບໝູ່ເດ້. ແບບຫຼໍ່ແບບ ມັນຈະວ່າເຮບາດດຽວກໍບໍ່ເນາະ. ໂອ້ຍເວີຍ ໂອ້ຍເວີຍ ບາດດຽວເນາະ. ບໍ່ແລ້ວ ຂອງເທີນະເປັນຄົນບຸນໃຈບຸນບາດນີ້ ບໍ່ໄດ້ກິນ ອົດຢູ່ຫັ້ນ. ເທີກໍຊ່ອຍ ບາດນີ້ເທີກໍມາຊ່ອຍ. ຫາກແຕ່ວ່າກ່ອນຊິຊ່ອຍ ເທີກໍຕ້ອງ ກໍເຮັດ ເຮັດຄືກັນຊະກ່ອນ ໃຫ້ໝໍນັ້ນສຳນຶກບຸນ ກໍໃຫ້ສຳນຶກວ່າ ສຳນຶກວ່າມັນເປັນຈັ່ງໃດ. ຄິດວ່າຕອນນັ້ນ ຕອນນັ້ນເຮົາຢາກກິນເຂົ້າເດ້ ແນວໃດ? ຕອນນີ້ໂຕເຈັບເປັນແນວໃດ? ກໍບໍ່ໃຫ້ກູກິນ ບາດນີ້ໃຫ້ເຮົາຊິຊ່ອຍນີ້ນະ. ບໍ່ໃຫ້ເນາະ. ກໍເລີຍຊ່ອຍໄດ້ ກໍເທີກໍບັດສຸດທ້າຍເທີກໍສຳນຶກຮູ້ບຸນຄຸນແດ່ ເທີກໍໄດ້. ມັນມີນີ້ ຈະວ່າມາເວົ້າມານິທານຄືຄູ່ມື້ນີ້ກໍມາເລີຍ ມາຄູ່ມື້ເລີຍ. ກໍໄຄຢູ່ ຜູ້ຊິຊ່ອຍ ຜູ້ຢາກຊ່ອຍກໍໄດ້. ບໍ່ແລ້ວໃຫ້ຄິດຄືກັນກັບຫຼໍ່ປັ້ນເຂົ້າເຮົານີ້ແຫຼະ. ແຕ່ວ່າມັນກໍແກ້ກັນຢູ່ຈັ່ງຊັ້ນນະ. ໃຫ້ໝໍນີ້ຄິດວ່າ ຊ່ອຍກູແດ່ ເທີຫຼໍ່ປັ້ນເຂົ້າ ປ້ອນເຂົ້າປາກ ມັນຍັງອັນເອົາໜີຫັ້ນເນາະ. ກໍບໍ່ຊ່ອຍອີກ ໝໍນີ້ກໍໄດ້ ຄັນບໍ່ວ່າແປະໃສ່ສະກ່ອນ. ຄືກັນເດ້ນີ້. ໄປໃສ່ ພັດເອົາໃສ່ຄືວ່າຊິເອົາມາປ້ອນເຮົາ ພັດເອົາຂຶ້ນມາກິນ ພັດມັນກິນວັບ. ໂຕນີ້ກໍບາບຄືກັນເດ້. ບາດນີ້ໝໍນີ້ກໍເບິ່ງ ຊິຕັດ ຄືກັນ ປົກ ພັດຄ່ອຍໆ ແມ່ນບໍ່? ຜູ້ດີເຮັດໃຫ້ງູຕື່ນຍຸບ ຮັດເຂົ້າອີກບາດ. ໂອ້ຍ ລໍ້ກັນຄືກັນເນາະ ແຕ່ວ່າບໍ່ປະ ເທີລໍ້ ແຕ່ວ່າສຸດທ້າຍກະບໍ່ຖິ້ມດອກເທີນະ ເທີບໍ່ຖິ້ມ. ຂອງເທີມີບຸນ ບໍ່ຄືໝໍນັ້ນເດ້ ໝໍນັ້ນບໍ່ໃຫ້ເທີກິນຈັກຄຳເລີຍ ໝໍນັ້ນ ເຂົາວ່າກິນເບິດຜູ້ດຽວ. ກິນເບິດຜູ້ດຽວ ຢາກກິນເຫັນຊິ ຂອງເຫັນອົມພັດຫຼາຍໆ ແຕ່ກີ້. ແຕ່ກໍຢ່າງວ່າເພິ່ນເວົ້າມານິທານ ມັນກໍເປັນນິທານມາແລ້ວ ແຊບ ກໍແມ່ນໄດ໋. ຄູ່ມື້ນີ້ມັນຍັງກິນຄົນຢູ່ເດ້ ຂ້ອຍເຫັນຂ່າວແຕ່ລະບ່ອນ ງູເຫຼືອມນີ້ກິນຄົນເນາະ. ງູໃຫຍ່ຫັ້ນນະ ແຕ່ຄາວແຕ່ກີ້ເຮົາໄປ ງົວຄວາຍມັນຍັງກິນໄດ້ ງູເຫຼືອມ. ເຂົາວ່າຮອຍທໍ່ຮອຍງົວນີ້ກິນງົວໄດ້ແມ່ນບໍ່? ອັນຫົວທໍ່ຮອຍງົວ ລຸງໜູ ຫົວມັນຫັ້ນ ຊ່ຳຮອຍງົວນີ້ກິນໄດ້ ຊ່ຳຮອຍໝູ. ໃນຖ້ຳແດງນີ້ນະ ເວີຍ ໂຕຖ້ຳແດງນີ້ນະ ບໍ່ແມ່ນວ່າເຮົາເວົ້າ ໃນຖ້ຳແດງນີ້ ຂວາງຕີນນີ້ ໂອ້ຍ ຢ້ານຍັງບໍ່ທໍ່ ຊິຂວາງອັນນີ້ພຸ້ນແຫຼະ ອັນຄ້ອງນັ້ນ ຄ້ອງມັນບໍ່ ຫຼືເຫັນໂຕມັນ? ມັນແມ່ນບໍ່ ຂອງງູເຫຼືອມ? ແມ່ນ ຍາມມື້ແລງເຮົາໄປແລ້ວ ລຸງໜູໄປປາໄວ້ໃຫ້ຫັ້ນ ຢູ່ນີ້ເດີສູ ກູຊິໄປເລາະ. ມັນຄ້ອງງູເຫຼືອມມັນເປັນເກັດດອກ ມັນເຫັນເກັດ ໄດ້ຂີ້ເຖົ້າ ບໍ່ຂີ້ເຖົ້າ ຂີ້ເຖົ້າກໍມັນມີເກັດໂລດໃນຄ້ອງມັນ ເປັນຄືຮູບເກັດມັນນີ້. ບາດນີ້ເຮົາໄປອັນ ມັນຄ້ອງ ໄປນອນຢູ່ຫັ້ນຖ້າເພິ່ນ ມັນຄ່ຳ ຄ່ຳແລ້ວລາວມາ ໄປຫາແຕ່ເລາະບ່ອນໃດມີຮອຍມີຫຍັງ ເພິ່ນໄປເຍືອງເດ້ ນາຍໜ້າເພິ່ນ. ມາຄ່ຳມາແລ້ວ ມັນຮ້ອນ ຄືດຽວນີ້ ມັນນອນບໍ່ໄດ້ໃນຖ້ຳ ມັນມີແຕ່ກອງໄຟອັນຫຼາຍໆ ແລ້ວມັນມີຂີ້ເຖົ້າ ຖ້ຳແດງ ແລ້ວໜີອອກມານອນນອກເບິດຄູ່ຄົນ ເພາະມັນຮ້ອນ ມັນຮ້ອນ. ເຄື່ອງລະປະໄປຫັ້ນ ບັດຍາມມື້ເຊົ້າ ບາດນີ້ພາກັນໄປ ຍາມມື້ເຊົ້າກໍແຈ້ງແລ້ວກໍມາ. ເຮັດຈັ່ງໃດຈັ່ງໄປພໍ້ມັນ? ໄປເຫັນຮອຍມັນ ບາດນີ້ ຍາມມື້ເຊົ້າພາກັນມາແລ້ວ ຊິຂຶ້ນເມືອທາງພຸ້ນແລ້ວ ໄປເອົາເຄື່ອງ ບາດນີ້ເອົາເຄື່ອງມາ ຊິເອົາເມືອແລ້ວ ພວກເຫັນ ພວກໄດ້ເຫັນໄດ້ຜ່ານ ເອົາໄປໄວ້ຫັ້ນແຫຼະ ເອົາໄວ້ພີ້. ບາດຊິເມືອແລ້ວໄປເອົາເຄື່ອງ ເຄື່ອງຢູ່ໃນຖ້ຳ ເຄື່ອງປົງໄວ້ໃນຖ້ຳ ຢ້ານຝົນຕົກ. ໄປແລ້ວໄປເຫັນຄ້ອງງູເຫຼືອມມັນຫຼີກເຄື່ອງນັ້ນ ຄ້ອງໃນຄ້ອງຂີ້ເຖົ້າ. ໂອ້ ຮອຍເຮົາກໍມີແຕ່ຫົວແລງ ຕອນກາງຄືນນະມັນໄປ ໄປກາງຄືນ. ບາດນີ້ຮອຍເຮົາມັນບໍ່ໄດ້ມີ ມີແຕ່ຄ້ອງມັນອອກ. ບາດຊຸມເຈົ້າກໍນອນໃນຫັ້ນນັ້ນ? ບໍ່ແລ້ວ ນອນຢູ່ປ່າ ນອນຢູ່ດ່ານ ອອກນອນດ່ານ. ໂອ້ ຄືນນະ ຄັນມານອນຢູ່ຫັ້ນເດ້ວ່າມັນຊິ ຈັ່ງວ່າ ເຮົາກໍຊິບໍ່ເຮັດດອກແຫຼະເນາະ. ຈັກ ຢ້ານວ່າມັນຊິກ່ຽວຄົນ ຊ້ຳຢູ່ດອກຂວາງອັນປາກໄຜ່ນີ້. ໂອ້ ແບກອອກມາຈາກອັນ ມັນເປັນຖ້ຳໃນຕອນນັ້ນໄດ້ອອກມາຈາກ ມັນເປັນຮູເລິກແທ້ບໍ່ໃນຖ້ຳແດງອະ? ມັນອອກແຕ່ຮູ ເລິກ ເລິກຫັ້ນແຫຼະເວີຍ ຫ້ອງແລ້ວກໍສຸດຫ້ອງ. ຍັງເປັນຮູຢູ່ບໍ່ດຽວນີ້? ດຽວນີ້ບໍ່ເຫັນຮູໂຕນັ້ນ ຮູໂຕມັນເຂົ້າ ມີຢູ່ກໍຊິບໍ່ເກີນ ບໍ່ ມັນເຂົ້າທາງພີ້ດຽວນີ້ ເຂົ້າທາງພີ້ ເຈຍ ມີຮອດເຈຍ ບິນ ບໍ່ນະ ຮູມັນເຂົ້າ ມັນອອກຈາກຖ້ຳແລ້ວມັນກ່ຽວຂຶ້ນມາທາງເຮົາທ່ຽວ ຫັ້ນແຫຼະ. ແລ້ວມັນອອກເຊີງຫ້ອງຕົວນັ້ນເລີຍນະເນາະ ມັນມີຮູ ນ້ຳໄຫຼລັດມາແຕ່ຫ້ອງ ຊິປະມານຊ່ຳກະຕິກນີ້ແຫຼະ ຄືຮູນະ ມັນ ໂອ້ ຝົນຕົກຄືມື້ນີ້ແຫຼະໄປເຍືອງ. ຂະໜາດຮູມັນເຂົ້າແທ້ ມັນຈົນຮີດລົງໄປ ອັນຮູຊ່ຳມັນບຸມນ້ຳນີ້ ຈົນກົມອຸດລູດ ມັນຝົນຕົກໃໝ່ໆ ມັນຮີດລົງໄປຫັ້ນ. ໂອ້ ມາສັງເກດວ່າມັນອອກແຕ່ຫັ້ນ ແລ້ວມັນມາພີ້ ຄືມາພີ້ ພາກັນອັນສັງເກດ ຈັກໃຜຊິໄດ້ນະ ງູຕົວນັ້ນເດນີ້ ຈັກໃຜຊິເອົາ ຍັງບໍ່ ມັນຍັງຢູ່ ຍັງ ໂອ້ຍ ຄັນໄດ້ຂ່າວບໍ່ຄ່ອຍໂລດ ມາຄັນຍັງກໍຄືບໍ່ມີໃຜປາກົດເຫັນຂອງມັນຊະເນາະ ຄຸມື້ນີ້ ເຮົາໄດ້ ໂອ້ຍ ຕະກີ້ເຫັນໄດ້ເລື້ອຍໆຢູ່ ພໍ່ໃຫຍ່ວົງນີ້ກໍໄດ້ເດ້ ງູເຫຼືອມໃຫຍ່ຕະກີ້. ໂອ້ຍ ມັນໄດ້ດອກ ຊ່ຳແຂ້ງຊ່ຳຂານີ້ກໍບໍ່ອຶດດອກ ບໍ່ ຊ່ຳນີ້ແຫຼະ ເຮົາໄດ້ປີນະ ຢູ່ໃນຫັ້ນແຫຼະ ໄຕ່ລົງມາໜ້ອຍໜຶ່ງ ບາດນີ້ ຖ້ຳແດງນະບໍ່? ຊິແມ່ນລູກມັນ ສັງເກດມັນແນວນີ້ກໍຊິວ່າມັນອອກມາຈາກຖ້ຳ ປີນີ້ຫັ້ນໝາຈອກໄປຢູ່ປີນີ້. ໂອ້ ມັນໄຕ່ໄມ້ແນວນີ້ນີ້ ໄມ້ມັນຕູດມາພີ້ ກໍຊິວ່າມັນອອກມາຈາກຖ້ຳ ມັນໄມ້ມັນຕູດນີ້. ໂອ້ ໂອ້ ມັນມາແຕ່ພີ້ ເວົ້າກັນຫັ້ນນະ. ໄປນອນກ່ອນພີ່ນ້ອງເອີຍ ບາດນີ້ ພໍດີທ່ຽງຄືນກວ່າໆ ທ່ຽງຄືນເຄິ່ງ 12 ໂມງ 30 ນາທີ ມານອນເຝົ້າກອງບຸນ ມາພາກັນເລົ່ານິທານສູ່ກັນຟັງ ເລົ່າເລື່ອງລາວຕ່າງໆ ສູ່ພີ່ນ້ອງຟັງ. ໄດ້ເວລານອນພີ່ນ້ອງເອີຍ ບາດນີ້ ທາງນັ້ນນອນຫຼັບແລ້ວ ບໍ່ນອນເຮົາຊິນອນອູ່ ແຂນອູ່ນອນເລີຍເຮົາ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ຝາກຊ່ຳນີ້ກ່ອນ. ຍັງບໍ່ຕັດກິນເລີຍ.